ປັດຈຸບັນເສດຖະກິດກຳລັງຂະຫຍາຍຕົວໄວ, ເຮືອນຕຶກໃຫຍ່ໆເກີດຂຶ້ນຢ່າງຫຼວງຫຼາຍ. ແຕ່ຢູ່ອີກມຸມໜຶ່ງຂອງນະຄອນຫຼວງວຽງຈັນ ແມ່ນບ່ອນຢູ່ອາໄສທີ່ຊຸດໂຊມຂອງພວກເຮົາ, ເຊິ່ງຕ້ອງຫາເຊົ້າກິນຄ່ຳ, ດີ້ນຮົນເພື່ອຄວາມຢູ່ລອດ, ບໍ່ຄືກັນກັບເດັກນ້ອຍຄົນອື່ນທີ່ມີໂອກາດໄດ້ຮຽນໜັງສື. ແຕ່ລະມື້ພວກເຮົາເລາະຫຼິ້ນໄປຕາມສະຖານທີ່ຕ່າງໆ ເພື່ອຊອກຫາອາຫານ. ບາງເທື່ອພວກເຮົາໂຊກດີ, ມີຄົນຈ້າງຊຸກລໍ້, ລ້າງຖ້ວຍ, ພວກເຮົາກໍໄດ້ກິນເຂົ້າ. ພວກເຮົາພະຍາຍາມໃຊ້ເວລາໃຫ້ໝົດໄປແຕ່ລະມື້ແຕ່ລະວັນ ດ້ວຍການຍ່າງເລາະໄປເລື້ອຍໆ ໂດຍບໍ່ມີຈຸດໝາຍປາຍທາງ. ບາງມື້ໂອກາດດີ ພວກເຮົາກໍໄດ້ຫຼິ້ນກິລາກັບພວກເດັກນ້ອຍກຸ່ມອື່ນໆ. ເມື່ອເວລາເຫັນເດັກນ້ອຍຄົນອື່ນມີພໍ່, ມີແມ່, ມີຄອບຄົວທີ່ອົບອຸ່ນ, ມີເຄື່ອງນຸ່ງງາມໆໃສ່ໄປເຂົ້າໂຮງຮຽນ, ພວກເຮົາກໍຢາກມີໂອກາດແບບນັ້ນຄືກັນ. ມີແຕ່ມ້ຽນຮ້ານ, ຍາມມື້ຄືນເຮົາຕ້ອງເພິ່ນໃຫ້ ໄດ້ເງິນ 3000. ກໍພໍ່ກິນເຫຼົ້າລະ ເພິ່ນມັກຮ້າຍແມ່. ເພິ່ນໃຕ້ ເພິ່ນລະດ່າໄລ່ໜີ. ໃນຍາມຫຍຸ້ງຍາກສັບສົນຄືແນວນີ້, ພວກເຮົາໄດ້ພົບຜູ້ມີຈິດໃຈງົດງາມ, ເຫັນອົກເຫັນໃຈພວກເຮົາ. ຂ້ອຍເຫັນວ່າມີເດັກຫຼາຍຄົນບໍ່ມີເຂົ້າກິນ, ແລ້ວກໍບາງຄົນບໍ່ມີທີ່ນອນ. ຂ້ອຍຄິດວ່າລະດູຝົນຈະມີບັນຫາຫຼາຍ. ຂ້ອຍຢາກຊ່ວຍເຂົ້າໃຫ້ລາວກິນ. ນີ້ສຳຄັນມາກທີ່ສຸດ. ຂ້ອຍເຫັນວ່າລາວມີບັນຫາອີກ, ມີບັນຫາກ່ຽວກັບສຸຂະພາບເນາະ. ທີ່ນີ້ມີຄລີນິກ, ມີທ່ານໝໍຢູ່ທຸກໆມື້. ຂ້ອຍພາລາວໄປຫາໝໍ. ຖ້າໝໍເຮັດຫຍັງບໍ່ໄດ້, ຂ້ອຍເອົາໄປໂຮງພະຍາບານ, ໂຮງໝໍ. ຂ້ອຍໄປຄລີນິກໝໍແຂ້ວ, ຫຼາຍໆຢ່າງ. ແລ້ວກໍລາວ ເຄື່ອງ ບາງຄົນມີຊຸດດຽວ. ທ່ານໝໍບອກວ່າລາວຕ້ອງປ່ຽນເຄື່ອງ, ຕ້ອງອາບນ້ຳ, ແຕ່ປ່ຽນບໍ່ໄດ້, ລາວບໍ່ມີ. ຂ້ອຍກໍຊື້ໃຫ້. ມະນຸດເຮົາບໍ່ສາມາດເລືອກເກີດໄດ້, ແຕ່ສາມາດເລືອກທາງເດີນຊີວິດຂອງຕົນເອງໄດ້. ມັນແມ່ນຄວາມຜິດຂອງພວກເຮົາບໍ ທີ່ມີສະພາບຊີວິດແບບນີ້? ເປັນຍ້ອນຫຍັງພວກເຮົາຈຶ່ງບໍ່ມີໂອກາດ? ພວກເຮົາກໍຢາກເປັນລູກທີ່ດີຂອງພໍ່ແມ່, ຢາກເປັນພົນລະເມືອງທີ່ດີຂອງຊາດເໝືອນກັບເດັກນ້ອຍທົ່ວໆໄປ.